ສະບາຍດີທຸກຄົນ, ໃນຄລິບນີ້ເຮົາຈະມາຮຽນກ່ຽວກັບ 漢字筆畫 ກໍຄືເສັ້ນຂີດຂຽນຂອງຕົວອັກສອນຈີນເນາະ. ນີ້ກໍຄື 漢字筆畫ເນາະ, ເສັ້ນຂີດຂຽນຂອງຕົວອັກສອນຈີນກໍຈະມີປະມານນີ້ເນາະ. ເຮົາມາເລີ່ມຮຽນກັນເລີຍເນາະ. ຕົວທຳອິດ 點 點 ຕົວທີສອງ 橫 橫 ຕົວທີສາມ 豎 豎 ຕົວທີສີ່ 撇 撇 ຕົວທີຫ້າ 捺 捺 ຕົວທີຫົກ 提 提 ຕົວທີເຈັດ 撇點 撇點 ຕົວທີແປດ 豎 提 ກໍຄືການຂີດຂຶ້ນເນາະ, ກໍຄືການຟຶດ ຟຶດບິກ 提 豎提 豎提 ຕົວຕໍ່ໄປ 橫折提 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 ຕົວຕໍ່ໄປ 彎鉤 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 豎鉤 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 ຕົວຕໍ່ໄປ 豎彎鉤 ຄື 豎彎鉤 ຕົວຕໍ່ໄປ 斜鉤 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 ຕົວຕໍ່ໄປ 窩鉤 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 ຕົວຕໍ່ໄປ 橫鉤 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 ຕົວຕໍ່ໄປ 橫折鉤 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 ຕົວຕໍ່ໄປ 橫折彎鉤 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 ຕົວຕໍ່ໄປ 橫撇彎鉤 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 ຕົວຕໍ່ໄປ 橫折折鉤 折鉤 橫折折折鉤 橫 折 折 折ໂກ. ຕົວຕໍ່ໄປ ຊູເຈີເຈີໂກ ຊູເຈີເຈີໂກ ຊູເຈີເຈີໂກ. ຕົວຕໍ່ໄປ ຊູວານ ຊູວານ ຊູວານ. ຕົວຕໍ່ໄປ ເຫີງເຈີວານ ເຫີງເຈີວານ ເຫີງເຈີວານ. ຕົວຕໍ່ໄປ ເຫີງເຈີ ເຫີງເຈີ ເຫີງເຈີ. ຕົວຕໍ່ໄປ ຊູເຈີ ຊູເຈີ ຊູເຈີ. ຕົວຕໍ່ໄປ ເພຍເຈີ ເພຍເຈີ ເພຍເຈີ. ຕົວຕໍ່ໄປ ເຫີງເພຍ ເຫີງເພຍ ເຫີງເພຍ. ຕົວຕໍ່ໄປ ເຫີງເຈີເຈີເພຍ ເຫີງເຈີເຈີເພຍ ເຫີງເຈີເຈີເພຍ. ຕົວຕໍ່ໄປ ຊູເຈີເພຍ ຊູເຈີເພຍ ຊູເຈີເພຍ. ຕົວຕໍ່ໄປ ເຫີງເສຍໂກ ເຫີງເສຍໂກ ເຫີງເສຍໂກ. ຕົວຕໍ່ໄປ ຊູເຈີເຈີ ຊູເຈີເຈີ ຊູເຈີເຈີ. ຕົວຕໍ່ໄປ ເຫີງເຈີເຈີ ເຫີງເຈີເຈີ ເຫີງເຈີເຈີ. ຕົວຕໍ່ໄປ ເຫີງເຈີເຈີເຈີ ເຫີງເຈີເຈີເຈີ ເຫີງເຈີເຈີເຈີ. ຕົວນີ້ກໍເປັນຕົວສຸດທ້າຍເນາະ. ໃນຄລິບໜ້າເຮົາຈະມາຮຽນກ່ຽວກັບ 漢字筆順規則ເນາະ ກໍຄືຫຼັກການໃນການຂີດຂຽນຕົວອັກສອນຈີນເນາະ ວ່າຕົວອັກສອນຈີນຕົວໜຶ່ງນີ້ ເຮົາຈະຂີດຈະຂຽນຕົວໃດກ່ອນ ໃຫ້ມັນຖືກຕ້ອງຕາມຫຼັກການໃນການຂີດຂຽນຕົວອັກສອນຈີນ ກໍຄື 漢字筆順規則ນັ້ນເອງ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ກໍຢ່າລືມກົດໄລ້ ກົດແຊ ສິ່ງສຳຄັນຢ່າລືມກົດ Subscribe ແລະ ກະດິ່ງ ເພື່ອບໍ່ພາດຄລິບໃໝ່ໆ. ກໍຂໍລາໄປກ່ອນ ສະບາຍດີ.